ປາດ ຕິໂທ ຄືມາງາມແທ້ນີ້. ນຸ່ງສິ້ນອັນນັ້ນເລີຍບໍ່? ນຸ່ງແລະ ນຸ່ງຊົງແລະ. ໂອ້ ນຸ່ງຊົງແລະ. ແນ່ ຄືມີແກ້ອໍສາສິ້ນນະ. ປ້າ ຄືເຮັດປະລ່ອຍແທ້ນີ້ ບໍ່ ຍ່າງມາຄືໆດູຫັ້ນ. ອັນນີ້ກໍງາມແຫຼະ ຂາວປະລ່ອຍເລີຍພີ່ນ້ອງ. ພີ້ລົງທາງພີ້ຕິ ເກີບເຈົ້າຢູ່ພີ້. ອ້າຍໄມ່ໄດ້ເອົາເກີບເຮີອີກເດ້. ເພິ່ນອາບນ້ຳແລ້ວທຸກຄົນ. ສະບາຍດີພີ່ນ້ອງເດີ ສະບາຍດີ FC ເດີພີ່ນ້ອງ. ຮະ? ເອົາລົງມາ ເປັນບໍ່ຍອງ? ຊັກເຄື່ອງເປັນບໍ່? ອ້າຍກໍຢາກເຫັນຄືກັນ FC ກໍຢາກເຫັນເດ້. ລາງເທື່ອແມ່ເຈົ້າເມືອບ້ານກະລາງ ເຈົ້າກໍພໍຊິໄດ້ອາບເອງ. ລະວັງຕົກ ແກະອອກກ່ອນສິ້ນນະ. ຢ້ານເຈົ້າຕົກເດ້ ຢ້ານເຈົ້າຕົກຄັນໄດຮະ. ແກະອອກຊະ ແກະອອກພາດໄວ້ຊະ. ເອົາ ເອົາ ໂອ້ຍ ສິ້ນກໍສິ້ນໃຫຍ່ໂພດຕະວ່ານະ. ສິ້ນໃຫຍ່ຈົນດຶງໄມ່ຂຶ້ນ ສິ້ນໃຫຍ່ຈົນເປັນເພງດຶງໄມ່ຂຶ້ນ. ແກະອອກຊິ. ປ້າ ງາມແລ້ວບັດນີ້ ເສີກໍງາມ ຊົງກໍງາມ. ເສີໃໝ່ເລີຍນະ ເສີໃໝ່ບໍ່ນີ້ຮະ? ຊົງກໍໃໝ່. ຊິນຸ່ງຢູ່ສິ້ນນະ ມີນຸ່ງກໍຢ່ານະ ມີສິ້ນແມ່ນະ. ສິ້ນໃຜ? FC ຝາກມາໃຫ້ບໍ່? ໂອ້ ເຈົ້າບໍ່ອັນນັ້ນບໍ່? ຮະ? ຕັ້ງແຕ່ດົນພຸ້ນ. ຮັດເອິກນະພີ່. ມັນຊິລົງໄດ້ຊະບໍ່ນະຮະ? ເອົາເໜັບເຮົາ. ນຸ່ງສິ້ນກໍເປັນ. ລະວັງຊິຕົກຫົວຄັນໄດແທ້ໆ. ຈັບດີໆ ຈັບໝັ້ນໆ. ໂອ້ຍ ໂອ້ຍ ເຖິງຢູ່ບໍ່? ເອົ້າ ໄປຍ່ອງໄດ້ບັດນີ້. ໃສ່ແຟັບນຳບໍ່ບຸນເພັງ? ໃສ່ແຟັບບໍ່ຊັກເຄື່ອງນີ້? ອ້າຍບໍ່ມີຮູ້ຈັກເດ້ວ່າໃສ່ແຟັບນຳ. ສະແດງວ່າບຸນເພັງນີ້ເປັນໄດ້ຊັກເຄື່ອງຊັກຂອງເດ້. ເຈົ້າຊິໄດ້ຊັກເຄື່ອງໃຫ້ແມ່ແມ່ນຈັກ ໄດ້ຊັກໃສ່ຄຸ. ຫຶ? ຂີ້ດິນນະ. ອັນນັ້ນຄຸຫຍັງຊະບຸນເພັງ? ຄຸຂີ້ດິນນະ. ຊັກໃສ່ຄັນສາມເລີຍກໍໄດ້. ບໍ່ໄດ້ອີກ ກໍຊັກໃສ່ຄັນສາມນະ. ບໍ່ແມ່ນເອົາໄວ້ໝ່າເຂົ້າບໍ່ນະ? ບໍ່ໝ່າເຂົ້າຊະບໍ່? ບໍ່. ມາຊັກ ເຮັດແນວໃດບັດນີ້? ເອົາຫຍັງໃສ່? ເອົາແຟັບໃສ່ ຢ່າໃສ່ຫຼາຍເດີ. ຈັກໜ້ອຍຍັງລ້າງເອົາ ອ້າຍຊິສູບນ້ຳໃຫ້ດອກ. ບໍ່. ຮະ? ມັນຂາວ ມັນຂາວແຫຼະ. ຂາວງາມເນາະ ຂາວງາມເປັນຕາແພງເປັນຕາຫອມແລ້ວບາດນີ້. ພໍ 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 ພໍແລ້ວ ມັນຫຼາຍໂພດແລ້ວ. ເອົາຫຍັງໃສ່ບາດນີ້? ຍ່ອງເລີຍບໍ່? ປ້າໂທ້ ເພິ່ນເຮັດເດ້ນີ້. ໂອ້ ເປັນແມ່ສີເຮືອນທີ່ດີ. ຊ້ອມໄວ້ ຊ້ອມໄວ້ ຈັກໜ້ອຍເອົາຜົວ ໃຫຍ່ມາເອົາຜົວແລ້ວນີ້. ຊິລ້າງມືອີກແຫຼະ. ຍ່ອງກ່ອນຕິ. ພໍແລ້ວສ່ຳນັ້ນ ນ້ຳມັນຫຼາຍແລ້ວ. ຍ່ອງເລີຍ. ໂອ້ຍ ຢ່າເຫັນບຸນເພັງຍ່ອງເຄື່ອງກ່ອນ ມາເບິ່ງຄັກໆກ່ອນນະ. ນັ່ງໜ້ອຍຕິ. ເອົ້າ ເອົ້າ ຈັກໜ້ອຍເຈັບແອວເດ້. ເຖົ້າແລ້ວ ຈັກໜ້ອຍເຈັບແອວຫັ້ນ. ມັນເປື້ອນ ມັນເປື້ອນບໍ່? ໂອ້ຍ ຈັກໜ້ອຍເຈັບແອວເດີ ອາຍະເດີ ອາຍະເດີ ອາຍະບຸນເພັງເດີ. ເປັນເນາະ ບຸນເພັງວ່າຊັກເຄື່ອງເອງໂລດ. ແມ່ມີຊັກໃຫ້ກະຢ່າເນາະ ແມ່ກະຊັກເຄື່ອງໃຫ້ຢູ່. ໂດຍ ແຕ່ຂ້ອຍ ຢາກຊັກເອງ. ໂດຍ ຫັ້ນເດ ເຈົ້າກໍ ມື້ຂ້ອຍຊັກໄວ້ເລີຍ. ຍາມແມ່ ເຈົ້າບໍ່ໄດ້ມານະ. ຍາມແມ່ຊັກເຄື່ອງເຈົ້າກໍຊັກເດີ. ບັດແມ່ເຈົ້າບໍ່ຢູ່ແລ້ວ ເຈົ້າພໍຊິໄດ້ຊັກເຄື່ອງເອງເປັນໄດ໋ເນາະ. ແມ່ຂ້ອຍໄປເລີຍ. ຢ້ານແມ່ເຈົ້າໄປເລີຍໆກະ ເຈົ້າກໍພໍຊິໄດ້ຊັກເຄື່ອງເອງເປັນແດ່. ບ່າວກໍຊິໄດ້ມາເບິ່ງບຸນເພັງແດ່. ນີ້ ປ້າລຸງກໍແພງແລ້ວບັດນີ້. ຊັກໂຕນີ້ນຳ ຊັກໂຕນີ້ກ່ອນ ຊັກໂຕນີ້ກ່ອນ. ບຸນເພັງ ພໍແລ້ວ. ໂຕນີ້ເດ້ສະ ໂຕນີ້ກໍເອົາໄປໄລ່ນຳກັນ. ຮະ? ມີພ້າວອີກແຫຼະ. ບິດ ບິດເປັນບໍ່? ປົງໄວ້ຫັ້ນເລີຍ ປົງໄວ້ເຊີຍ. ປຽກແຫຼະ ຢ່າມັນ. ບິດກ່ອນ ບິດໃຫ້ມັນແຫ້ງຕິ ບິດໃຫ້ມັນແຫ້ງແລ້ວຈັ່ງເອົາໄປຕາກ. ບິດອີກ ອີກແຮງໆ. ປົງໄວ້ຫັ້ນກ່ອນ ແລ້ວຈັ່ງເອົາໄປຕາກພ້ອມກັນ. ໂອເຄ ອັນນີ້ ໂອ້ ເປັນ ເອົາ ຍ່ອງ ຍ່ອງ ຍ່ອງກ່ອນ. ຍ່ອງກໍເປັນ. ເອົາ ຍ່ອງແຮງໆ ຍ່ອງແຮງໆໂລດ. ອ້າຍເຮີສາມກ້ອນເລີຍ ຂະໜົມຫາ. ເປັນຊະ ຍ່ອງບ່ອນໃໝ່ນຳຕິ. ຍ່ອງບ່ອນຂໍ້. ບັດນີ້ເລັບເຈົ້າກໍຊິຂາວຂຶ້ນອີກເດ້ບາດນີ້. ຊັກເຄື່ອງຄູ່ມື້ເດີ ຄັນຢາກເລັບຂາວເດີ. ນີ້ມັນເລີ່ມເລີຍ ເລີ່ມຂາວແລ້ວ ເບິ່ງແດ່ນີ້ ເລີ່ມອອກແລ້ວເດ້. ເພາະວ່ານ້ຳແຟັບມັນກັດເດ້ ມັນກັດຂີ້ດິນຕົວມັນເປື້ອນນັ້ນເດ້ ຕົວມັນເຂົ້າຢູ່ເລັບເຮົານະ. ມັນກັດ. ມັນກັດໃຫ້ມັນອອກ ອັນນີ້ ອັນດຳໆ ຫັ້ນ ເຈົ້າເບິ່ງໂລດ. ອັນນີ້ ຈັກໜ້ອຍກໍຂາວ ຍ່ອງໄປອີກ. ນຸ່ງສິ້ນພຸ້ນເນາະ ນຸ່ງສິ້ນ ແລ້ວກະຊັກເຄື່ອງເນາະ. ໂອ້ຍ ຈະແມ່ນສັດວ່າງາມເດ້ບຸນເພັງ. ຢ່າເຫັນບຸນມີບັດໃຫຍ່ເດ້ເນາະ ບັດໃຫຍ່ກໍຊິດຸຄືເອີຍນີ້ແມ່ນຈັກ. ເບິ່ງໃນສິ້ນເຮແລ້ວ ເອົາ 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 ສິ້ນເຮແລ້ວ ສິ້ນເຮແລ້ວບາດນີ້. ແມ່ນເພິ່ນເລີຍ ເພິ່ນຊິອໍໄດ້ສິ້ນເຮແລ້ວບາດນີ້. ເອົາ ມັດ ມັດ ມັດດີໆ ມັດດີໆ. ມັດຢູ່ກະເອິກພຸ້ນ. ເພິ່ນເລີຍຜ້າມັດສິ້ນແນວນັ້ນນະ. ແມ່ເຈົ້າ ໂອ້ ແມ່ເຈົ້າຜ້າມັດແບບນີ້ ສົມພໍດອກຈ້ະ. ຫັ້ນເດ ງາມແລ້ວ ມັດສ່ຳນັ້ນເລີຍ. ເພິ່ນວ່າແມ່ຂ້ອຍຜ້າມັດ ເພິ່ນວ່າ. ໄຫຼແລ້ວບໍ່ ບັດນີ້ໄຫຼເຄິ່ງລະ. ນັ້ນເດ ໂຕນີ້ໄດ້ຖອກຖິ້ມບໍ່ນີ້? ຖອກຫົດຜັກເນາະ ຖອກຫົດກົກໄມ້ນີ້ກໍໄດ້. ເອົາ ຖອກແລ້ວເດ້. ໄຫຼແຫຼະ. ເອົາ ຫຼຸດອີກແຫຼະ. ໂອ້ຍ ສິ້ນກໍໃຫຍ່ໂພດເນາະ. ໃຫຍ່ແລ້ວຈົນສອງຮອບ ນຸ່ງໄດ້ສອງຄົນພຸ້ນນະ. ບິດແຮງໆ ບິດອີກ ບິດອີກບາດໜຶ່ງ. ງາມເນາະ ຊັກແລ້ວກໍງາມເນາະ. ບິດແຮງໆ ເອົາອີກ. ເພິ່ນເລີຍຜ້າບິດໄວ້ນັ້ນນະ. ແມ່ເຈົ້າຜ້າມັດ ຜ້າບິດ. ບັດແມ່ຊັກເຄື່ອງກໍຊັກນຳແມ່ເດີ ບັດນີ້ເດີ. ອ້າຍກໍຊິມາຫາຕະຫຼອດຢູ່ ບຸນເພັງອາບນ້ຳແບບນີ້ຕະຫຼອດ ອາບນ້ຳແລ້ວກໍຊັກເຄື່ອງ. ໄປ ໄປຕາ ຕາຢູ່ໃສບັດນີ້? ໄປ ໂອ້ ເອົາໃສ່ຄຸເລີຍບໍ່? ໄປຍ່າງຊະ. ຊິຍ່າງໂຄ້ງພຸ້ນບໍ່? ລັດຊື້ເລີຍແຫຼະ. ຕາກແລ້ວບໍ່ນີ້? ຕາກໃສ່ນ້ຳໝາກຈັບນີ້ເລີຍ. ໄຫມັນບໍ່ກິນບໍ່? ບໍ່. ຮະ ນີ້ໄດ້ໄຫກໍໄກໆນີ້. ບໍ່ ບໍ່ກິນດອກ ມັນຢູ່ໃນ ນີ້ ນີ້ ໃກ້ໆແລ້ວນີ້ ບັດເຈົ້າກູ້ມັນຍັງສະບາຍ. ປຶບ ຮຽບຮ້ອຍແລ້ວ. ໂອ້ ໄວແທ້ເນາະ. ຊັກເຄື່ອງກໍເປັນທຸກຄົນ. ແລ້ວຮຽບຮ້ອຍພຸ້ນ ບໍ່ລ້າງບໍ່ຂູດນະ ຢ້ານມັນເໝັນຄິວ. ໄປ ຂຶ້ນໄປແກ່ສິ້ນໄວ້ບັດນີ້. ບໍ່ ສິ້ນກໍບໍ່ແກ່ອີກ. ເປັນເລີຄືມີແກ່ສິ້ນ. ຊິນຸ່ງວັນນັ້ນເລີຍບໍ່? ຮະ ປາໂທ້ ເພິ່ນເລີກໂຮງຮ່ຳໂຮງຮຽນໄດ້ພີ່ນ້ອງເອີຍ. ນຸ່ງສິ້ນ ພຸ້ນ ຈັ່ງໃດຊິພາສິ້ນລົ້ມແລ້ວແຫຼະ. ສິ້ນກໍໃຫຍ່ເພິ່ນເນາະ. ເອົາສິ້ນນ້ອຍໆ ຮະ ສິ້ນນ້ອຍໆ ໂຕເພິ່ນໃຫ້ນຸ່ງໄປໂຮງຮຽນນັ້ນເດ້. ອັນນັ້ນກໍແຜງໄວ້ໄປໂຮງຮຽນອີກ. ມັນເປື້ອນເດ້. ເປື້ອນໄປໂຮງຮຽນ ອາຈານມາສອນເດີ. ອ້າຍຊິສອນເປັນບໍ່? ອ້າຍບໍ່ໄດ້ຈົບຄູຊ້ຳ. ຍັນແຕ່ເຈົ້າແຫຼະຊິໄດ້ສອນອ້າຍແມ່ຈັກເນາະ. ເຮັດຫຍັງບາດນີ້? ເຮົາເວົ້າກັນນັ້ນເດ້ບໍ່? ເຮົາເວົ້າກັນແນວເລີ ກວດເຊັກເບິ່ງກ່ອນ ກວດເຊັກກ່ອນ ບຸນເພັງເຮັດໄດ້ອີ່ຫຼີບໍ່? ໃສ່ເບິ່ງ ເບິ່ງເລັບກ່ອນ ເບິ່ງເລັບກ່ອນທຳອິດ. ອັນນີ້ຂາວງາມແລ້ວ ງາມບໍ່? ນີ້ ແມ່ເຈົ້າດົມເບິ່ງດູ ຫອມບໍ່? ຫອມບໍ່ບາດນີ້? ງາມແລ້ວບໍ່? ງາມແລ້ວ ເອົາຂະໜົມໄປ ເອົາ ຢ່າກິນຫຼາຍເດີ ກິນໝົດນັ້ນລະພໍ. ໄປໃສອີກບາດນີ້? ນັ່ງເວົ້າກັນກ່ອນຕິ. ຮະ ມາແຕ່ງ ນ້ຳບໍ່? ຢ່າຈາ ຈານ້ຳ ຈານ້ຳບໍ່ ຫຼືວ່າງອຍເດີ? ບໍ່ ໄປໃສຊະ? ເອີຍ ກິນຫຼາຍເດີໝາກແຕງ ຈັກໜ້ອຍເພາະວ່າເຈັບທ້ອງອີກເດີ. ມາພີ້ຕິ. ເອົາເງິນນຳແມ່ເດ້. ເອົາເງິນນຳແມ່ 100 ເດ້. ໝາກແຕງຊື້ເອົາບໍ່ນີ້? ບໍ່. ເຈົ້າຄືກິນແຊບແທ້? ແມ່ເອົາ ໃຫ້ ສ້າງໃຫ້ບໍ່? ເຈົ້າກໍມີປູແລ້ວເນາະ ປູພໍດີເລີຍເຈົ້າ. ກິນໝາກແຕງ ມີພິດອີກບໍ່ ກິນໝາກແຕງ? ພິດຫຍັງ? ເອົາ ຍັງວ່າພິດເຈັບທ້ອງ ແຕ່ກິນໝາກຫຸ່ງກໍຍັງເຈັບ. ເຊົາແລ້ວເຈັບທ້ອງ. ເຊົາແລ້ວ. ມັນເຈັບ ມັນເຈັບອັນນັ້ນອີກ. ເຈັບຫົວ. ເຈັບຂະໝັບ. ແລ້ວເຮັດແລ້ວໝາກຫຸ່ງນະ ເຮັດແນວໃດກິນຊະ? ໂພກິນບໍ່? ແມ່ມີກິນນະ ຫຼືວ່າເຈົ້າກໍກິນຄືກັນ? ກິນຄືກັນ. ແລະເຮັດແລ້ວໂພຮ້າຍມື້ນັ້ນເດ້. ບໍ່. ຄືວ່າມື້ນັ້ນວ່າໂພຮ້າຍ ມີເຮົາກິນໝາກຫຸ່ງ ໝາກຫຸ່ງນີ້ກະ ຄັນວ່າເຮົາມີເຍອະກິນຕຳ ເຮົາກະເອົາມາຂູດໆ ແຕ່ວ່າເຮົາຂົ້ວໃສ່ໄຂ່ກໍໄດ້. ຂ້ອຍໄປຊື້ແລ້ວ ບໍ່ຄົງຍັງຈະໄປໃຫ້ແມ່ຂ້ອຍ. ອ້າວ ກໍໃຫ້ແຫຼະ ອ້າຍກໍຢາກໃຫ້ເຈົ້າໄດ້ກິນ. ເຈົ້າພັດໄປຊື້ ເຈົ້າໄປຊື້ຢູ່ໃສ? ໄປຊື້ຢູ່ຮ້ານຈ້ະ. ແມ່ນ ໄປຊື້ນຳແມ່ອ້າຍນະ. ຊື້ນັ້ນແຫຼະ ອ້າຍກໍເອົາມາໃຫ້ເດ້. ອ້າຍເອົາມາໃຫ້. ນ້ອຍໆ ນ້ອຍໆເນາະ ນ້ອງເພງ. ກໍນ້ອຍແລ້ວ ມັນໝົດແລ້ວໝາກຫຸ່ງຫະ. ມັນສຳຄັນມັນມີນະ. ມັນໝົດແລ້ວ. ມັນມີເປັນໝາກຫັ້ນນະ. ມັນແຂງບໍ່? ບີບຕິ ບີບທາງຫຼັງຕິ ບີບທາງຫຼັງມັນ. ເອົາມືເບື້ອງນີ້ບີບ ບີບກົ້ນມັນນະ ບີບກົ້ນຂະໜົມໄດ້ແມ່ ບີບກົ້ນຄົນໄດ້. ເອົາໄດ້ແຫຼະ. ໂອ້ຍ ປອກໆ ເລີຍນະ ແຊບແນ່ເນາະ. ຄັນເຍອະແລ້ວໄປຊື້ເດີ ໄປຊື້ຮ້ານອ້າຍເດີ. ອ້າຍຊິເອົາມາຂາຍຫຼາຍໆໂລດ ຊິໃຫ້ບຸນເພັງໄປຊື້ນຳ. ຊິໃຫ້ບຸນເພັງໄປຊື້ຂະໜົມຢູ່ຫັ້ນໂລດ. ຍ່າງໄປໂລດເດີ ຍ່າງລັດປ່ານີ້. ໃຫ້ນ້ອງບຸນເພັງ. ຫຶ? ຍ່າງຕາມທາງເອົາ. ບໍ່ຢ້ານ. ບໍ່ຢ້ານ. ເປັນຫຍັງຈັ່ງວ່າບໍ່ຢ້ານ? ເຈົ້າ. ອ້າຍກໍຢູ່ເຮືອນ. ເພິ່ນຊິຢ້ານຫຍັງ? ຍ່າງລັດປ່າໄປໂລດ ຂຶ້ນກົກໄມ້ກົກຕໍຍ່າງໄປໂລດເນາະ. ເຈົ້າກໍຊວນແມ່ນີ້ເດ້ ແມ່ໄປຊື້ຂະໜົມບັດນີ້ ພາໄປຊື້ຂະໜົມຢູ່ຮ້ານບ່າວບາງ. ເຫັນຢູ່ ຈຸເພິ່ນຍ່າງໄປ. ກໍງາມແລ້ວເດ້ ອາບນ້ຳບັດນີ້ເນາະ. ນຸ່ງແຕ່ນຸ່ງເສື້ອງາມ ເປັນນັກຮຽນແລ້ວມັນ. ກິນນ້ຳແມ່. ເອົ້າ. ນັ້ນ ໝົດແລ້ວບໍ່? ບັດນີ້ຍັງກ້ອນດຽວ. ມີຈົ່ງໄວ້ໃຫ້ນ້ອງແດ່ບໍ່? ມີແພງນ້ອງແດ່ບໍ່? ມັນເປັນຫວັດເນາະ. ເປັນໄອເປັນຫວັດ. ແກະເອງເບິ່ງດູຫາ ນ້ອງເພັງ ເປັນບໍ່ແກະເອງ? ຈັກໂມງພໍ່ເຈົ້າມາ? ມາແລ້ວ. ເພິ່ນມາກິນເຂົ້າຢູ່ພີ້. ຕົວຍ່າງໄປໜ້າພຸ້ນເນາະ. ອະລ່ອຍ. ອະລ່ອຍບໍ່? ວັນນີ້ກໍສວຍງາມແລ້ວ ບຸນເພັງກັບພີ່ນ້ອງເອີຍ ເພິ່ນອາບນ້ຳອາບໃນຄັກແນ່ແລ້ວໄດ໋. ແຕ່ວ່າໄດ້ແລ້ວບໍ່ແປງຖູແຂ້ວຫະ? ໄດ້ແລ້ວ. ຄັນໄດ້ແລ້ວກໍຢ່າຊະ. ຂອງ ມາເຈົ້າຕື່ນເຊົ້າມາແລ້ວເຈົ້າຖູເດີ. ມື້ໜ້າກ່ອນອ້າຍຊິມາເບິ່ງອີກວ່າບຸນເພັງຊິຖູແຂ້ວບໍ່. ຖູແບບມືຄັກ. ບຸນເພັງອາບນ້ຳກີ້ໜຶ່ງນີ້ບໍ່ໄດ້ຖູແຂ້ວສ່ຳໃດຫະ ແມ່ນນະ? ລືມແລ້ວແມ່ນບໍ່? ກະຢ່າ ເທື່ອໜ້າຈັ່ງຖູເດີ. ກິນຂະໜົມຫຼາຍໆ ຈົນໄດ້ເປັນແຂ້ວແມງ. ເອີຍ ຂີ້ຮ້າຍແລ້ວເພິ່ນ ແຂ້ວດຳ ແຂ້ວດຳແລ້ວຂີ້ຮ້າຍໂລດ. ບໍ່ໄດ້. ບໍ່ ເຮັດໄດ້ຈັ່ງວ່າບໍ່? ບໍ່ເລີຍເຂົາ. ສາວລອຍກໍເຄີຍເປັນແຂ້ວແມງບໍ່? ບໍ່ເຄີຍ. ຕັ້ງແຕ່ນ້ອຍເລີຍ. ສ່ວນຫຼາຍຄົນມີມັກກິນຂະໜົມນະ ມີເປັນເນາະ. ສ່ວນຫຼາຍພວກເຮົາມັກກິນຂະໜົມນະເປັນເດ້ທຸກຄົນ. ຂ້ອຍໄປຊື້ແມ່ມາໃຫ້. ໝົດແລ້ວບໍ່ບຸນເພັງ? ກິນຄັກແທ້ເນາະ. ຂີ້ງໍເດ້ ເພິ່ນຊິເປັນຫວັດເປັນໄອ. ຕາຍຄັກໂລດ ເປັນຫວັດເປັນໄອ. ໝົດລະ ໝົດລະບໍ່? ເກັບໄວ້ດີໆເດີ. ຢ່າຖິ້ມທົ່ວທີບເດີ ເຈົ້ານະແມ່ເຈົ້າຂີ້ຄ້ານປັດ. ເອົາໄປຖິ້ມຢູ່ປ່າບ່ອນເຈົ້າຈູດຂີ້ເຫຍື້ອນີ້. ຕ້ອງຮັກສາຄວາມສະອາດເດ້. ຄັນເຈົ້າບໍ່ຖິ້ມນະ ແມ່ນຫຍັງຊິຂຶ້ນບຸນເພັງ? ເນີ ອັນນັ້ນແຫຼະ. ບໍ່ຫວີໃໝ່ຕິຜົມຫະ ໃຫ້ແມ່ເປໃຫ້ແດ່ຕິ. ນີ້ບຸນເພັງ ນີ້ຫວີຢູ່ນອກພີ້ ນີ້ຢູ່ນອກນີ້. ເອົ້າ ຕື່ນແລ້ວມີຈັກ? ຕື່ນແລ້ວ. ບຸນເພັງ ຂ້ອຍຊັກເຄື່ອງແລ້ວ ແຕ່ມື້ວານນີ້ຂ້ອຍຊັກແລ້ວ. ເອີ ຊັກແລ້ວ ແລ້ວ ຮຽບຮ້ອຍ. ມື້ນີ້ຂ້ອຍບໍ່ໄດ້ຊັກ. ແມ່ນແຫຼະ. ແມ່ນແລ້ວ. ບຸນເພັງ ເອີ ໄດ້ນຸ່ງເສື້ອງາມແລ້ວ ບຸນມີ ບຸນມີຕື່ນນອນແລ້ວທຸກຄົນ. ແຕ່ບຸນມີມີສະບາຍເດີພີ່ນ້ອງເດີ ບຸນມີເປັນໄຂ້. ບຸນເພັງເດ້ ໝົດແລ້ວ. ຮະ? ໝົດແລ້ວ. ເອົ້າ ຢູ່ເສີຍຕິ ມົດຊິຕຶກອ້າຍຫະ ມົດຕຶກອ້າຍໃດ໋. ອໍ ໄດ້ໝຸ່ນໆ. ເອີ ຕັ້ງໄວ້ນີ້ ຕັ້ງໄວ້ນີ້ ເອີ ຕັ້ງໄວ້ເດີ. ເບິ່ງແດ່ ບຸນມີຕື່ນແລ້ວຫະ. ໂອ້ຍ ບຸນມີກໍໄຫ້ຢູ່ທຸກຄົນເອີຍ ໄຫ້ແອບແມ່ຢູ່ ວ່າເຂົ້ານ້ຳກໍບໍ່ໄດ້ກິນເພິ່ນວ່າ. ບໍ່ໄດ້ກິນຮອດເຂົ້າ. ແຕ່ໄປໂຮງໝໍພຸ້ນ. ປາໂທ້ ບໍ່ໄດ້ຊັກຊ້ຳ. ຈະເອ ນີ້ໃຫ້ມັນບໍ່ດີ ອັນນີ້ໄປຊັກໄປ. ເອີ ຍາມນີ້. ເອີຍ ໄປຕິ ໄປນັ່ງນຳນ້ອງໄປ ໄປນັ່ງນຳນ້ອງໄປ ອ້າຍຊິຖ່າຍໄປ. ຢ່າບັງຕິ FC ເພິ່ນເບິ່ງ ປ້າລຸງເບິ່ງ. ເອີ ນັ່ງນຳນ້ອງເດີ. ແພງຢູ່ນ້ອງຫະ. ຮະ? ນ້ອງມີອາບນ້ຳກໍແພງ ເພັງ ນ້ອງມີອາບນ້ຳກໍແພງເຈົ້າຫະ. ນີ້ ເພິ່ນກໍຈະຫຼິ້ນເນາະ ບຸນມີເນາະ. ຈະເອ ມຳ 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 ຈະໂດຍບໍ່? ເຮີ້ຍ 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 ຈະໜ້ອຍພໍ່ມາ ຈະໜ້ອຍພໍ່ໄອ້ດອຍມາ. ມົດຊິຕຶກນ້ອງແລ້ວ ນັ່ງ ນັ່ງ. ເອີ ເດັກນ້ອຍສາມເທື່ອກິນຢາ. ເປັນຕາຢ້ານເນາະ ເຂົ້າເພິ່ນມີກິນເນາະ. ໂອ້ຍ ດີໄວເດີບຸນມີເດີ ດີໄວເດີ ດີໄວ ຈະໄດ້ກິນຂະໜົມ. ເຈົ້າເຊົາໄວຢູ່ຜູ້ໃຫຍ່ ນ້ອງເຈົ້າຕິຜູ້ນ້ອຍ. ເອົ້າ ວິດີໂອໜ້າພໍ້ກັນໃໝ່ພີ່ນ້ອງເອີຍເນາະ. ກໍຄືຊິເທນ້ຳໃຫ້ເພິ່ນກ່ອນ ເທນ້ຳແລ້ວກໍຊິໄດ້ກັບເມືອແລ້ວ ບໍ່ບາງ. ມາຕິດຕາມເບິ່ງພີ່ນ້ອງ.